ສະບາຍດີ ນາຍບ້ານເພິ່ນມາ ສະບາຍດີ ໃສ່ແວ່ນແດງອີກ ສະບາຍດີ ນາຍບ້ານ ບໍ່ທຳມະດາ ນາຍບ້ານເຮົາ. ເອົາ ສະບາຍດີເດີ ສະບາຍດີ ສະບາຍດີ. ໂອ້ ເອົາ ສະບາຍດີບ່າວແຊນ ກຳລັງມາຮອດ ຂໍໂທດຂໍອະໄພຫຼາຍໆເດີ. ໂອ້ ມາຊ້າແດ່ ຂ້ອຍກໍພໍຊ່ຳກັນແລ້ວ ຂ້ອຍກໍຫາກໍຮອດກັນນີ້ ຂ້ອຍຄືຂ້ອຍກໍຟ້າວຢູ່ ຂ້ອຍກໍໄດ້. ນັ້ນເດ້ ເປັນໃດເຮົາ ໄປເລີຍບໍ່? ບໍ່ ກິນເຂົ້າກ່ອນ ເພິ່ນກຳລັງເຮັດກິນຢູ່. ຂ້ອຍກໍຊີມນຳເພິ່ນສອງສາມຄຳຢູ່ນີ້. ເຂົ້າກິນນ້ຳບໍ່? ໂອ້ ຫຼໍ່ເນາະມື້ນີ້ເນາະ. ເອົາແລ້ວ ມຶງຫາຂະໜົມໃຫ້ກ່ອນ ເອົາເງິນໃຫ້ຄ່າຍ້ອງ 1000. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ. ໂອ້ຍ ພີ່ນ້ອງເອີຍ ເປີດພາບຂຶ້ນກໍໄດ້ ຕອນນີ້ກໍທາງເຈົ້າຂອງທີ່ດິນວ່າຈະຂາຍໃຫ້ບ່າວຄຳຫຼ້ານະ ເພິ່ນກຳລັງເຂົ້າໄປເອົານາຍບ້ານ ພີ່ນ້ອງເອີຍເນາະ ເຂົ້າໄປເອົານາຍບ້ານມາຄຸຍກັນ ພີ່ນ້ອງເອີຍ ວ່າຊິເອົາຈັ່ງໃດ ເທື່ອບາງທີກໍບ່າວແຊນມາຮອດນີ້ ເອົາມານີ້ເລີຍເດ້ນີ້ ພີ່ນ້ອງເອີຍ. ດຽວຊິຂຶ້ນໄປຄຸຍເບິ່ງກັບແມ່ເສີດເບິ່ງກ່ອນ. ນັ້ນເດ້ ເຮືອນຊານວາງດັງຟືນດັງໄຟເພິ່ນ. ໂອ້ຍ ຂໍອະນຸຍາດຂຶ້ນເຮືອນໜ່ອຍເດີ. ສະບາຍດີ. ອ້າວ ພາກັນໄດ້ເຮັດກິນຫຍັງອັນນີ້? ເຮັດເປັນອາຫານດີບັດນີ້ລູກເອີຍ. ວ້າ ແຕ່ໄດ້ອາຫານມາແຕ່ໃສອັນນີ້? ໄດ້ອາຫານພວກລູກເອົາມາ. ປັດໂທ້ ເປັນຕາແຊບແທ້ນີ້. ນີ້ພ້ອມ. ຊິເຮັດແນວໃດກິນອັນນີ້? ເພິ່ນວ່າໃຫ້ລາບຂົ້ວ ໃຫ້ລາບໃຫ້ຂົ້ວລູກເອີຍ. ໂອ້ ເພິ່ນໃຫ້ລາບໃຫ້ຂົ້ວ ກິນກັບທີ່ວ່ານັດກັນອັນມື້ມາຊື້ດິນນະບໍ່? ໂດຍ. ໂດຍ ເປັນໃດທາງນາຍບ້ານເພິ່ນ? ເພິ່ນກໍສະດວກຢູ່ລູກເອີຍ. ມານີ້ໄດ໋. ໂອ້ ມີແຕ່ວ່າຖ້າເຂົາເຈົ້າກິນເຂົ້າແລ້ວ ເພິ່ນເວົ້ານະ. ເຂົ້າແລ້ວແລ້ວເອົາເພິ່ນມາເທດ ເອົາມາເພິ່ນມາເທດ. ເຈົ້າຂອງດິນເພິ່ນກໍຕົກລົງປົງໃຈແລ້ວ. ເຈົ້າຂອງດິນເພິ່ນແລ້ວໄປຫາທີ່ນີ້ ເຈົ້າຂອງດິນແລ້ວນະ. ເພິ່ນມາແທກນັ້ນ. ໃຜຊື້ມາກໍຊີນນີ້? ບ່າວວຽງ ບ່າວວຽງ. ເອົາ ບອກແລ້ວຄຳຫຼາຍບໍ່ຈື່ເດ້. ບ່າວວຽງຈັກກັບໃຜ? ຕຸສິດ. ກັບ ບ່າວຈ່ອຍ ບ່າວຊາແນວບໍ່? ບ່າວຈ່ອຍຊາແນວ. ໂອ້ ຊິໄດ້ກິນອາຫານລະ ສະມານີ້ບໍ່ໄດ້ອອກກິນເຂົ້າແລ້ວ. ແມ່ໃຫ້ກິນລວມດຽວຢູ່ນີ້ເບິດ. ໃຫ້ກິນຢູ່ນີ້ເລີຍ ເບິດ. ຢູ່ຖຽງແມ່ນີ້ເບິດ. ຂຶ້ນມາເທິງນີ້ບໍ່ຢ້ານມັນຫັກບໍ່ນີ້? ບໍ່ວ່າດອກລູກ ບໍ່ຫັກດອກລູກ. ເອົາ ຈັນຈໍ້ເຂົ້າມາແລ້ວບ່າວຄຳຫຼ້າເອີຍ. ເລື່ອງດິນກໍໄດ້ເນາະ. ແມ່ນ. ມານັ່ງ ມານັ່ງ ນັ່ງນຳກັນ ລົມກັນຈັກເລັກຈັກໜ້ອຍກ່ອນ ຫຼືຫິວແຮງ ໄປຫຍ້ຳໝາກກະຊົງກະເສກແລ້ວບໍ່ດຽວນີ້? ໄດ້ດິນ ຢ້ານອອກໄປນອນດິນຕົວເອງບໍ່ຈັກແລ້ວບາດນີ້. ບໍ່ແນ່. ຮະ? ໄປແລ້ວ ໄປບໍ່? ໄປເພິ່ນວ່າ. ໄປຖາງ ໄປຖາງໄວ້ບໍ່? ຖຽງກັນຢູ່. ອໍ ໄປຖາງໄປປາດໄວ້ແລ້ວເນາະເອີຍ ເພິ່ນໂຕປວດເດ້ລູກເອີຍ. ຂ້ອຍງຶດເຮັດໄດ້ອັນລົດຈັ່ງເຂົ້າໄດ້ ລົດປີເຕີນະ ລົດແຫ່ລົດຊາຍເຂົານະ. ລົດຄັນນີ້ແຫຼະລູກ ຄັນນັ້ນມາສົ່ງໄມ້ແມ່ນີ້ແຫຼະໄປນະ. ລົດຄັນໜຶ່ງ ໂອ້ ພໍຖາງທາງໃຫ້ເພິ່ນຢູ່ ມັນໝົນຍາກເນາະ ຂ້ອຍບໍ່ໄດ້ກ້າໄປໄດ້ລົດຂ້ອຍ. ນີ້ກໍລົດແທັກເຕີໄປກໍດີ ໄປ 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 ໄປ. ລົດແທັກເຕີໄປ ໄປເປັນລາວເດ້. ທ້ອງຂ້ອຍຊິຕິດແດງແລ້ວນີ້. ນີ້ລູກເອີຍ ພໍໂຕ ພໍລູກມາ ລົດແທັກເຕີແລ່ນເຂົ້າໄດ້ມື້ນີ້ ໄປດຸດໄດ້ເນາະ. ໂອ້ ແພງ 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 ລູກຫຼານ. ຄັນຊອກມາຟັງເວົ້ານີ້ ຊິໄດ້ຊື້ມານີ້ແຫຼະ ສາຄັນວ່ານາຍວ່າງ ວ່າງມານີ້ເນາະ. ວ່າງນັ້ນ ວ່າງກໍບໍ່ວ່າງ ເພິ່ນກໍໄດ້ຄາວຽກຢູ່ ຊັ້ນວ່າເພິ່ນບໍ່ເວົ້າແລ້ວ ວານນີ້ເພິ່ນຄາກັບເຂົ້າມາ. ຄືນນີ້ກໍບໍ່ໄດ້ຄົບເລີຍ ໄປກາງຄືນ ເຊົ້າພີ້. ຕົວນັ້ນໄດ້ໃຊ້ແມ່ນຫຍັງຊະນະ? ຊີ້ນຄືກັນ ຊີ້ນ ຊອຍລາບຄືກັນ. ຊອຍຂົ້ວແລ້ວບາດນີ້ ຂົ້ວເຄິ່ງໜຶ່ງ ຂົ້ວເຄິ່ງໜຶ່ງ. ໂອ້ຍ ຂົ້ວບໍ່ຫຼາຍປານໃດ ໂຕສຸກນະ. ບໍ່ຫຼາຍບໍ່? ຊອຍໂລດນະ ແຕ່ວ່າໃຜຢາກອັນກິນສຸກຈັ່ງຕັກຂົ້ວລາບເອົາເນາະ. ຊຸບຊະກ່ອນບໍ່ລູກ? ຄັນແລກ ມັນຈັ່ງງ່າຍ. ຊຸບແລ້ວຈັ່ງໄປຂົ້ວເນາະ. ຄັນວ່າຊີ້ນສົດຢູ່ ຂ້ອຍບໍ່ມັກກິນປານໃດໄດ໋ສຸກ. ບໍ່. ຊີ້ນງາມເດ້. ຊີ້ນມັນງາມແບບນີ້ເນາະ. ໂດຍ. ເປັນຊີ້ນງົວເບິດບໍ່? ງົວເບິດ. ພັນໜຶ່ງ ຄິດຢາກແລ້ວນີ້ ຊີມແລ້ວນີ້. ຊີມແລ້ວ. ງົວເຜົາ ນີ້ ສົດເລີຍອັນນີ້. ອັນນີ້ກໍງົວບໍ່? ງົວ ຄືບໍ່ແມ່ນ ຄືວ່າຄວາຍ. ງົວ ງົວເນາະ. ງົວ. ຊີ້ນຄວາຍຊິດຳກວ່ານີ້. ນັ້ນ ຄັນຖ້າເຈົ້າຢາກດ້ານຢາກຫຍັງກໍແລ້ວຈັ່ງແບ່ງອັນດ້ານເອົາ. ອັນນີ້ຊອຍລາບ ລາບ ໃຜຢາກສຸກແລ້ວຈັ່ງຕັກລາບຂົ້ວ. ມັນມີຄົນກິນສຸກເບິດ ກິນດິບເບິດເນາະ. ດິບເບິດ ທີມງານຂ້ອຍມາເນາະ. ມີຜູ້ສຸກແດ່ລາວວ່າ. ກໍມີ ແຕ່ວ່າໃຜຢາກກິນສຸກເຮົາກໍຕັກຂົ້ວຫັ້ນນະ. ແມ່ນໆໆ. ບ່າວຊິດລາວຊິກິນສຸກຢູ່. ໃສ່ຜ້າແງກ ຜ້າແງກມຶງນະ ລູກປ້າຢູ່ທົ່ງພຸ້ນ ຢູ່ລ້າງລູກ. ຊີມກ່ອນ. ນັ້ນລູກ ຄັນຢາກແຈ່ວນັ້ນມາກອຍນະ. ບໍ່ ຊີມຊື່ໆ ຖ້າກິນພ້ອມກັນພຸ້ນລະ. ອ້າວ ເຂົາວ່າຢາກ ບໍ່ ເຫັນແລ້ວມັນອົດບໍ່ໄດ້ ມັນຫອມທົ່ວໆເນາະ. ຊີມແມ່ ຊີມໂລດ ມັນຫຼາຍຢູ່. ຊີມຢູ່ນະ ມັນເຮັດໃສ່ເຕັມທີ່ຢູ່ເດ້. ເອີຍ ຖ້າກິນພ້ອມກັນເນາະ. ເບິ່ງຂ້ອຍຊິປຸງແຈ່ວເດີຊັ້ນນະ ໄວ້ກິນກັບລາບເນາະ. ປຸງພິກມາລະ. ນີ້ເດ້. ປຸງກິນກັບບໍ່ ຫຼືວ່າບໍ່ໄດ້ໃສ່ລາບ? ບໍ່ແລ້ວ ໃສ່ລາບພ້ອມແລ້ວ ໃຜຢາກຈ້ຳແຈ່ວກໍຈ້ຳເດ້. ກິນຄືກັນນະ ລາວເຮົານີ້ ຂ້ອຍວ່ານະ. ຢ້ານວ່າຜົມກໍເຫັນ ຂ້ອຍກໍເຫັນໄທບ້ານອັນນັ້ນກິນຢູ່ວ່າ. ຂ້ອຍໄປແຕ່ງເມຍ. ນີ້ ລາບນະມັນໄດ້ຕຳອີກອັນນີ້ເນາະ. ຫຶ? ຂົ້ວໜ້ອຍບໍ່ລູກ? ຕຳ ຄັນມັນມີພິກແຫ້ງຢູ່ ຕຳໃສ່ກັນກັບໂຕນີ້ ມັນກໍເປັນກິ່ນອັນດຽວກັນລະ. ເອີໆ ມີ ມັນຈະເຜັດ. ແມ່ນ ບ້ານນັ້ນໂດນ ບ້ານໂພນ. ເບິດໂຕນີ້ບໍ່ເຜົາ. ມີບໍ່ໄຟນະ? ມີຕາລ່າງ. ອັນນັ້ນເອົາເພຍລົງຂົ້ວເດີ ບ່າວຄຳລະ ຕົ້ມເພຍນະ. ແມ່ເອົາແມ່ສະຫຼຸບອັນນັ້ນເຮັດແມ່ ເອົາລົງແມ່. ນີ້ບໍ່? ແກະໃສ່ໝໍ້ນີ້ແມ່ນ ແກະໃສ່ ແກະໃສ່ແມ່. ເອີຍ ມັນດຽກເຂົ້າຕາເດ້. ເອົາໄປລົງຫອມນີ້. ຈັບອັນນັ້ນ ເບິດໂຕນີ້ບໍ່ເພຍ. ມັນເຊີດ ຖົງນະ. ເອີຍ ນີ້ ເອົາມາ ແກະລົງມັນນີ້. ໂຕນີ້ບັດເຮົາອັນ ໂຕນີ້ແມ່ນບໍ່ເພຍ? ຕົ້ມສຸກແລ້ວຈະເອົາຂຶ້ນມາແທງໃສ່. ແມ່ນໆ ແກະໃສ່. ມາອັນບ່າວບອດ ແມ່ເອົາໃສ່ໃຫ້. ເອົາ ເບິ່ງໃສ່ອີກກ່ອນ ເພື່ອຫຼາຍຄົນເນາະ. ເອີ ໃສ່ໂລດ. ຕຳເອົາໃໝ່. ຕຳໃໝ່ ເອີ. ນີ້ ນີ້ຕຳອີກ. ໂອ້ ສົດໂຕນີ້ເນາະ. ໂຕນີ້ບໍ່ໄດ້ເຜົາໂຕນີ້. ລາວເຮົາມັນກິນດິບເບິດ ຄົນໄທເຈົ້າກໍກິນຄືກັນບໍ່? ກິນໂລດ ກິນເບິດໝູ່ໂລດ. ໄດ້ຂ້ອຍ ສ່ວນຫຼາຍໄປ ຢ້ານວ່າເປັນລາງຄົນ ສ່ວນຫຼາຍນີ້ໄດ້ຂ້ອຍໄປ ເຂົາວ່າໄດ້ຂ້ອຍບໍ່ໄດ້ກິນດິບເລີຍ. ແມ່ນແທ້ເລີຍ. ແມ່ນແທ້ ເອີ ຂ້ອຍກໍວ່າຄືກັນ. ເຂົາເຈົ້າຄືສະອາດສະອົມຊິດອກ ຖ້າຂ້ອຍຈະບໍ່ເວົ້າ. ສະອາດຄືກັນແຫຼະ ຜູ້ໃດກໍໄດ້ ຮະ ກິນເບິດຂ້ອຍ. ໂດຍ ໂດຍ ໂດຍ. ຕົວນີ້ກໍເພຍບໍ່ນີ້? ເອີ ປາດລົງ. ອັນແປ້ງນົວ. ຂົ້ວໃໝ່ໂລດ ມັນກະເທີນນີ້. ໃສ່ແລ້ວ. ເພາະວ່າມັນໄດ້ແບ່ງແລ້ວ ມັນແບ່ງບໍ່ໄດ້ເດ້ບາດນີ້ ຄັນໜ້ອຍ ເຮົາຄ່ອຍກິນເດ້. ມັນລະດັບຫຼາຍພາເນາະ ສອງພາພຸ້ນ. ແມ່ຂົ້ວກໍໄດ້ລູກ. ບໍ່ຍາກ. ໃສ່ແປ້ງນົວນະ. ແປ້ງນົວແມ່ໜຽວກໍໄດ້ເດ້. ມັນຖືກຝົນບໍ່? ຖືກຝົນລູກ. ແຊບບໍ່ ບ່າວຄຳລະ? ຕາຍກໍແມ່. ຢ່າພ້າວນີ້ປ້າ ຕົວນີ້ໃສ່ກ່ອນນີ້. ເພຍນີ້ ເພຍສົດນີ້. ເອົາ ໃຫ້ລາວປາດໃສ່ ຕົວນີ້ໄວ້ອັນປົງ ເວລາມັນຮ້ອນໆ ຈັ່ງປາດໃສ່ ໃຫ້ມັນລວກເອົາ ຕົວນີ້ດີ. ກິນທີ່ໂລດ ໃສ່ໃຫ້ສຸກ. ປາດໃສ່ໂລດ. ບໍ່ ດີບໍ່? ມັນຊິພອງແຮງ. ບີ ບີມັນເນາະ. ບີມັນ ເວລາເຮົາປົງຂຶ້ນມາຈັ່ງໃສ່. ເອົາມາໃສ່ລາບເນາະ. ໂອ້ ເຫຼືອເຟືອ. ໃສ່ເລີຍ. ມາ ແປ້ງນົວນະ ຂ້ອຍຊິໃສ່ອີກນີ້ ມັນບໍ່ເປັນ. ນົວບໍ່ລູກ? ເອີ ເອົາໄປຫາແລ້ວລູກ ບ່ວງເດີ. ເຫຼືອ ຫອມກໍໃສ່ອີກ ກໍບໍ່ພໍລູກເອີຍ. ພໍແລ້ວ ຫອມພໍລະ. ໂອ້ ແປ້ງນົວຈະຕິດກັນ. ຕຽມກະກຽມ ຕຽມຊິອັນ ເອີ ແມ່ຕຽມໄວ້ ຕຳແຈ່ວໄວ້. ກິນຕອນທ່ຽງເລີຍເດ້ນີ້ເນາະ. ເອີ ເພິ່ນເອົາຊີ້ນມາແຫຼະ. ບັກຂ້າຢາກເຮັດກິນຫາຫຍັງກໍບໍ່ມີ ກໍບໍ່ວ່າແລ້ວເລີຍ ເລ່ນຂຶ້ນເລ່ນລົງ. ໂອ້ ໝາກພິກກໍເບິດເລີຍເນາະ ແປ້ງນົວກໍເບິດ. ຕ້ອງບອກບ່າວວຽງໄຊອັນນີ້ ຄັນລາວຍັງມີງົບໃຫ້ລາວຊື້ເຂົ້າມາໃຫ້ເຈົ້າ. ມັນກິນຫຼາຍຄົນເດ້. ບໍ່ວ່າ ບໍ່ໄດ້ບໍ່ວ່າໃດ. ແລ້ວແຕ່ລູກໃດ. ເອົ້າ ບ່າວຄຳຫຼ້າລົງລ້າງໄມ້ຢູ່ນຳລາວເດ້ນີ້. ໃສ່ເລີຍ ຈີກ ປາດຸດຢູ່ໃສເດ້? ທີມງານຂ້ອຍໄປລົງຄລິບເບິດເນາະ. ໂອ້ ເຕັມທຶດຢູ່. ຂ້ອຍມານຳຫຼັງໝູ່ບໍ່ໄດ້ລົງຂ້ອຍ. ເລືອດຈະເຂົ້າໝົດມາຮອດກົ້ນໝູ່ ດຳນາບໍ່ ເພຍສົດຕົວນີ້ ບໍ່ໄດ້ດຳດອກເພິ່ນວ່າ ຂ້ອຍບໍ່ໄດ້ເຮັດນາ. ເອີ ລູກ ແມ່ນ ໂດຍ ໄປຊ່ອຍອ້າຍຊື່ ໂດຍ ຈະຫາເຈົ້າຂອງນີ້ເນາະ. ແມ່ນ ໂດຍ ບໍ່ຫຼາຍຄົນບໍ່ລູກເຮືອນເຈົ້າ? ເຮືອນຂ້ອຍຢູ່ສີ່ຄົນ ໃຊ່ ລູກສອງ ແລ້ວກໍເມຍຜູ້ໜຶ່ງ. ເທົ່ານັ້ນແຫຼະ. ແມ່ນ. ບໍ່ໄດ້ນ້ອຍໄປໄດ້ຫຼາຍ ບໍ່ແມ່ນຜູ້ໃຫຍ່ກໍໄດ້ຫຼາຍ. ເປັນໃດ ພົດລະພໍແລ້ວບໍ່ຄຳຫຼ້າເອີຍ? ຢ່າຕົ້ມເຫິງເດ້ ເອົາອັນພົດລະມັນພະຍາດຕາຍເບິດລະ. ມັນບົກ ມັນບໍ່ໄດ້ໃດ. ປາດ ແຕ່ພວກພີ່ນ້ອງທີມງານເຕັມຢູ່ເຫງົາອັນນັ້ນ ເບິ່ງເດ້ ຊິຊູມມາໃຫ້. ໂອ້ ສາວບຸນກໍຍ່າງອອກໄປແລ້ວ ໄປຫາສັນຍານກຳປ້ຳຢູ່ຫັ້ນນະ. ໂອ້ຍເນາະ ລະວັງຕົກເດີ ມົດດຽດ ຄົບຫຳເດີທາງນັ້ນນະ. ຍັງລູກ ອັນເອົາໄປກິນນ້ຳ ບັດໂຕນີ້ຄືໄປ ໂຕນີ້ຄືເປັນວຽກເປັນງານ. ລຸງເສີດຂຶ້ນມາຈາກດຳນາແລ້ວບໍ່ມື້ນີ້? ບໍ່ໄດ້ລົງເລີຍ ບໍ່ໄດ້ລົງຊ້ຳ. ອໍ ໃສ່ໃຫ້ເປັນນົວເປື່ອຍກ່ອນ ສາມເພຍມາ. ບອກລາວ ເປັນນົວເມັດໃຫຍ່ພຸ້ນເນາະ ເພື່ອມັນເປື່ອຍບໍ່ງ່າຍ. ໃຜ? ຜູ້ດີ ຜູ້ດີອຸ່ນລາວເວົ້າ ກຳລັງຊິອໍເນາະ ກຳລັງ ໄປໃສ່ນ້ຳບໍ່ນີ້? ໄປໃສ່ໄດ້ ນ້ຳມັນກໍມີ. ບັກເພຍຫຼາຍແຮງແລ້ວໃດ໋ ໃສ່ນ້ຳມັນກໍເສຍຫາຍແລ້ວ ເພຍຈົນວ່າເຄິ່ງໝໍ້ແລ້ວເນາະ. ບໍ່ຄ້ານກໍຢ່າເດີ. ຊິບໍ່ເຄັມບໍ່ເນາະປະ? ອັນນັ້ນບໍ່ ເຈົ້າຂອງດິນນະ? ຄົນລະຄົນອີກ. ເອົາຄຳລະ ໂອ້ ພໍແລ້ວ. ຂຶ້ນແລ້ວ ຂຶ້ນແລ້ວ. ມັນບົກໄດ້ໃດ. ບໍ່ ຫາກະປູກ. ໂອ້ ອັນນັ້ນລຳບາກ ເຮັດເຮືອນສູງ ເຮັດກິນຢູ່ລ່າງນີ້ເນາະ ມັນ ບໍ່ຂຶ້ນເນາະ. ຮ້ອນ ຮ້ອນ. ໂອ້ ໂຕ ເອົາ ບ່ວງນີ້ກະລົ້ນແລ້ວ ໃຫ້ມັນເຢັນ. ອີຫຍັງຊະໂຕນີ້? ມັນເຄື່ອງໃນຢູ່ນະ ລືມເອົາເພຍໃສ່ປາດລົງອີກ ໃຫ້ມັນຮ້ອນ ມັນຍັງຮ້ອນຢູ່. ເພາະມັນຍັງຮ້ອນນີ້ເນາະ. ເອົາ ປາດລົງ ປາດລົງ ປາດໂຕນີ້ພ້ອມເດ້. ປາດລົງເບິດນີ້ ໂຍ ເຂົ້າຕາຂ້ອຍແທ້ບາດນີ້. ເພຍສົດຊ້ຳ ໃຊ້ຄົມບໍ່? ເພຍສົດນະ ໂອ້ຍ ບໍ່ຄົມ. ເພຍຈະໂພນ. ນີ້ໆ ເອົາໂຕນີ້ລົງຈົນເບິດນີ້ບັດນີ້. ຈັບກ່ອນນະ. ເອົາແບບໄວ້ຊອຍໆ ໃສ່ຂົ້ວລາບເນາະ ໝໍພົກມັນນີ້ນະ. ທອດນະ. ຈັ່ງໃດ ທີມງານທາງນັ້ນຍ່າງຕາມຫຼັງກັນໄປໃສນະ? ບໍ່ແລ້ວ ຜູ້ໃດຊິກິນ? ໂດຍ ໂດຍ ອອກໄປເອົາມາເຮັດຫຍັງບັດນີ້? ເອົາເຂົ້າບໍ່? ເອົາຄຳຫຼ້າທາງ ໃຫ້ລະທາງອະໄລຂະລົນ ເວົ້າຄຳຫຼ້າບາດນີ້. ເບິ່ງ ຂ້ອຍອົດໃຈໄມ່ໄຫວແລ້ວ ຂ້ອຍຊິຖອກໃສ່ກ່ອນ ຮ້ອນກໍໄດ້. ໂອ້ຍ ບາດ ສະພາບແລ້ວ ທັງຫອມ ຖືກລວກເບິດ ຂ້ອຍເຮັດມັນຮ້ອນແຮງ. ພໍແລ້ວ ໄວ້ໃສ່ລາບນຳ. ຄົມຄັກບາດ. ໄປຊ້ອມຜັກຫອມມາອີກບໍ່ຫັ້ນລະ? ຊອຍໃສ່ຈັກເລັກຈັກໜ້ອຍນີ້ ຊອຍເພື່ອໃຫ້ມັນອັນ ໂຕນີ້ມັນຖືກລວກເບິດແລ້ວ ມັນຢ່າມີກິ່ນຫອມລະ. ເພ ປັນພໍ່ຄົວພີ່ນ້ອງເອີຍ ມື້ນີ້ຊ່ອຍອັນລຸງເສີດກັບບ່າວຄຳຫຼ້າ ມານຳຫຼັງໝູ່ຕ້ອງເປັນພໍ່ຄົວ. ເຂົ້າທ່າປານເຮືອບາດນີ້. ຄັນເອົານາຍບ້ານເພິ່ນມາຮ່ວມພາເຂົ້າເລີຍກໍດີເນາະ. ໂອ້ຍ ກໍຈະໄປນຳເອົາແລ້ວ. ເຂົາມີເບີເພິ່ນລະບອກໃຫ້ ຂ້ອຍຊິໂທເອົານີ້ເນາະ. ມາຮ່ວມພາເຂົ້າແລ້ວ ໄດ້ລາບງົວຕ້ອງເອົາມາກິນນຳກັນ ຄືລົມກັນເລີຍ. ລົງຢາງ. ເອົາ ພີ່ນ້ອງເອີຍ ບາດນີ້ກ້ອຍແຈ່ວຮຽບຮ້ອຍ. ເບິ່ງຊິລອງຊີມແຈ່ວຈັກຄຳຈັ່ງໃດ. ແຊບບໍ່ ແຈ່ວຂ້ອຍກ້ອຍນະ? ຫຼືເຄັມ? ຢາກເຄັມບໍ່? ດີອະ. ດີແລ້ວກິນກັບເນາະ. ຄັກຢູ່ເບິ່ງ ຊີມແຈ່ວກ່ອນພີ່ນ້ອງເອີຍ ຈັກຄຳໜຶ່ງ ແລ້ວຊິອັນນັ້ນໄດ້ບາດ. ເຮັດແບບບ່າວເຖົ້າອະ. ລາວບັດມີຜັກໄດ້ໝົດເດ້. ຫື? ລາວບັດມີຜັກຫຼາຍໄດ້. ໝາກເພັຍ ໝາກສະໄລຍາວໆ ໝາກ ສະໄລ. ຄືເຮົາຄືບໍ່ມີດອກ ຂອງເຮົາບັດບໍ່ເປັນໝາກ. ໝາກສະໄລອັນນັ້ນນະ ສະໄລພັນ. ເອີຍ ຢ່າໄປຫາວ່າ ມັນບວກໆໆເຂົ້າ ຂອງລາວລະຄົບເບິດ ເຮັດຈັ່ງໃດກະ. ນັ້ນບໍ່? ເຄີຍກິນອັນແບບນີ້ນະ ແຕ່ເຫິງແລ້ວບໍ່? ຄຳລະ ໄດ້ກິນດູຢູ່ແບບນີ້. ມັນບໍ່ເຫັນແລ້ວເນາະ. ໂດຍ. ຫາກໍຊິໄດ້ເຫັນນີ້ແຫຼະລູກເອີຍ. ແມ່ກໍເວົ້າຄວາມຊື່ເດ້ ຫາກໍຊິໄດ້ກິນນີ້ແຫຼະ. ອີ່ຫຼີລູກເອີຍ ມັນຢາກຢູ່ ແຕ່ມັນບໍ່ຫວິດ ມັນຫວິດ. ອີ່ມຢູ່ ຫຼາຍເຕັມຊາມເນາະ. ເປັນໃດ? ຕອບໃຫ້ອີກຄັ້ງໜຶ່ງ ແຈ່ວໃຫ້ນະ ຍົກໂປ້ເລີຍ. ເອົາ ບາດນີ້ເນາະ ມີແຕ່ວ່າເຮົາກໍຊິໄປອັບຄລິບກັບທີມງານພຸ້ນລະ ຖ່າຍຄລິບນີ້ຈົບກັນ ຕົກເດ້ ເນາະ. ໂອ້ ທີມງານ ສຸມລວມເບິດຢູ່ ວ່າຊິຈາມເຂົ້າເລີຍ ຊື່ໆ ເດ້. ເບິ່ງ ຂ້ອຍເອົານ້ຳອອກກ່ອນ ຢ້ານເດັກນ້ອຍແລ່ນຫຼິ້ນເນາະ. ປະຍ່ານນີ້ ເຄີຍໄດ້ເອົາ ຈັບ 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 ຫຼາຈັບ ເອົາຊີ້ນມາລະ ອັນ ຄວ້ຳຖິ້ມກໍໄດ້ ຕັ້ງຖ້ວຍເພຍ ເຄີຍມີ ຄູ່ ໂຕຍໄປໂຕຍມາເນາະ ຄູ່ຄົນຂ້ອຍວ່ານະ ໂຕຍໄປໂຕຍມານີ້. ໂອ້ຍ ເອົາເທື່ອກັບລູກແລ່ນມາຕຳ. ແມ່ນໆ ຄັກແຈ່ວນີ້ ລອງອີກກ່ອນ. ລົງ ລົງ ມີແຕ່ກິນຄັກເບິດ. ມັກໃຈ ກິນຄັກເບິດຫວາ. ວ່າຂ້ອຍມັກໃຈແບບຊີ້ ມັນຂົມ ຂ້ອຍຮັກມັນຂົມ. ຂົມກໍແມ່ນ ຜູ້ບໍ່ກິນຢາກຂົມ ເຮົາກໍບໍ່ກິນລູກ. ສະບາຍດີ. ຢ່າວ່າຊັ້ນວ່າຊີ້ເດ້. ໂອ້ຍ ນັ້ນໂລດລູກ ຂ້ອຍມັນຄົນແບບນີ້. ແມ່ບໍ່ວ່າຫຍັງ ດີກວ່າແມ່ບໍ່ວ່າຫຍັງ ດີກວ່ານັ່ງກັບປຸ້ຍແມ່ຢາກຮ້າຍ. ໂດຍ ໂດຍ ເອົາ ໂອເຄເດີ ຊັ້ນນະ. ເຮັດແລ້ວ ນາຍບ້ານບອກເພິ່ນແລ້ວບໍ່? ບອກແລ້ວເນາະ ໃຫ້ຈັກໜ້ອຍເພິ່ນອອກມາເດ້ຊະ. ເອີ ໄປປະແຈພຸ້ນ. ພີ່ນ້ອງ ນາຍບ້ານມາແລ້ວບາດນີ້. ຕອນນີ້ກໍໄດ້ ນາຍບ້ານມາຮອດຈອດເຖິງແລ້ວ. ໂອ້ ສະບາຍດີ ນາຍບ້ານ ນາຍບ້ານເພິ່ນມາ. ສະບາຍດີ ໃສ່ແວ່ນແດງອີກ. ສະບາຍດີ ນາຍບ້ານ ບໍ່ທຳມະດາ ນາຍບ້ານເຮົາ. ເອົາ ສະບາຍດີເດີ. ສະບາຍດີ ສະບາຍດີ. ໂອ້ ເອົາ ສະບາຍດີບ່າວແຊນ. ກຳລັງມາຮອດ ຂໍໂທດຂໍອະໄພຫຼາຍໆເດີ. ໂອ້ ມາຊ້າແດ່ ຂ້ອຍກໍພໍສ່ຳກັນແລ້ວ ຂ້ອຍກໍຫາກໍຮອດກັນນີ້. ຂ້ອຍຄືຂ້ອຍກໍຟ້າວຢູ່ ຂ້ອຍກໍໄດ້. ນັ້ນເດ້. ເປັນໃດເຮົາ ໄປເລີຍບໍ່? ບໍ່ ກິນເຂົ້າກ່ອນ ເພິ່ນກຳລັງເຮັດກິນຢູ່. ເອີ ຂ້ອຍລະຊີມນຳເພິ່ນສອງສາມຄຳຢູ່ນີ້. ເຂົ້າກິນນ້ຳບໍ່? ໂອ້ ຫຼໍ່ເນາະມື້ນີ້ເນາະ. ເອົາແລ້ວ ມຶງຫາຂະໜົມໃຫ້ກ່ອນ. ເອົາເງິນໃຫ້ຄ່າຍ້ອງ 1,000. ໂອ້ ຖືວ່າໄດ້ກຳໄລເດ້ນີ້. ຮະ? ໄດ້ກຳໄລຫວາ? ຍ້ອງຄຳດຽວໄດ້ 1,000. ເອີ ຖ້າເປັນຢູ່ໄທໄດ້ເທົ່າໃດຫະ 1,000 ນະ? ເອົາ ຂ້ອຍໃຫ້ເຈົ້າຕະກີ້ 500. ໂອ້ ມື້ນີ້ໄດ້ກຳໄລ 1,000. ເອົາ ເອົາເວີຍ ບໍ່ເອົາບໍ່ໄດ້ນີ້. ໂອ້ ໃຫ້ຄ່າຍ້ອງ. ເອີຍ ຂອບໃຈ ຂອບໃຈ ສົ່ງຄືນຊະ. ດຽວຂ້ອຍໄປກິນນ້ຳກ່ອນເດີ ຂ້ອຍເຜັດ ຊີມແຈ່ວ. ໂດຍ ໂດຍ ໂອເຄ ຄລິບນີ້ຂ້ອຍກໍຊິຈົບຊ່ຳນີ້ກ່ອນ. ຈົບແລ້ວບໍ່? ແມ່ນໆໆ ເອົາ ສະບາຍດີ. ສະບາຍດີເດີ.